ກາບສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຊິໄປເລາະຕະຫຼາດເຊົ້າຂອງເມືອງງາເນາະ ຊ່ວງລັອກດາວເນາະ ວ່າຈະມີຜູ້ຄົນຫຼາຍຫຼືໜ້ອຍເນາະ. ເຮົາຊິພາໄປເບິ່ງແຫຼະເນາະ ກ່ຽວກັບອາຫານການກິນຫຍັງນີ້ເນາະ. ຊ່ວງລັອກດາວຂອງເມືອງງາເນາະນີ້ເນາະ. ໂອ້ ສະບາຍດີ. ໂອ້ຍ ຄົນຫຼໍ່ເນາະ. ໂອ້ຍ ໄຂ່ໃຫຍ່ນີ້. ບໍ່ຄ່ອຍຫຼາຍປານໃດເນາະ ຜູ້ຄົນເນາະ. ນີ້ ທາງກວຽນຂະໜາດນັ້ນ. ໝາກຄຳຕົ້ນນະນີ້ ເທົ່າໃດນີ້? ພັນ ຈັກໜ້ອຍນະ. ໂຊດາ ຜັກກາດນະ. 5,000 ເນາະ. ຜູ້ຄົນບໍ່ຄ່ອຍຫຼາຍປານໃດເນາະ ນີ້ເນາະ. ມື້ນີ້ຍັງບໍ່ມາເນາະ ວານນີ້ ປ້າໂທ້ ໂທ້ ລົງເຂົ້າຄົວ. ໂລເທົ່າໃດອະ ຊີ້ນໝູ? ໂລ 50. ເລາະມັນກ່ອນເນາະ. ຂາຍຜັກນຳ ຜັກຫຍັງອະ ເຮັດປູກເນາະນີ້ນະ. ໄດ້ເຮັດໜອງແທ້ໆ ບໍ່ມີແນວອະ ບໍ່ເຫັນເນາະ. ເຫັດອັນຊີມອດກໍບໍ່ມີເນາະ. ຢາກໄດ້ເຫັດຊີມອດ ເຫັດຫຍັງນະ ບໍ່ມີອະ. ເລາະມັນກ່ອນ. ບໍ່ມີ. ນ້ຳຫວານເດີ ສອງ. ເທົ່າໃດນະ? ຂອງເຂົາຕິເນາະ. ນີ້ຈະເປັນອາຫານສົດ. ເຂົ້າຈີ່ແມ່ນເນາະ ຕົວນີ້ເນາະ. ມີແຕ່ ຕ່ຜັກເນາະ ສ່ວນຫຼາຍເນາະ. ເອີຍ ຂາຍແມ່ນາຍ ຢ່າເອົາຂາຍ ເອົາລະ ເອົາລະ. ຂາຍມີຫຍັງ? ເອົາລົງຢູທູບ. ດີ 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 ເທົ່າໃດນີ້? ມັດ 2000. ມີແຕ່ລະນີ້ ຂີ້ຫູດເນາະ ອັນນີ້ເນາະ. ປານ້ອຍເທົ່າໃດ? ໄມ່ໜ້າກັນ ຂອບໃຈຫຼາຍ. ຄລິບນີ້ກໍຊິຂໍຈົບພຽງເທົ່ານີ້ ແລ້ວກໍຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ເນາະ. ຕອນນີ້ກໍຕະຫຼາດເຊົ້າຂອງເມືອງງາເນາະ.